ເວົ້າເລີຍເດ້. ຊ່ວຍແລ້ວນະ ຜົມຊ່ວຍເຕັມທີ່ແລ້ວນະ ຕອບແທນບຸນຄຸນເລີຍນະ ແຕ່ຖ້າໄມ່ຮູ້ວ່າຜົມຕອບແທນບຸນຄຸນ ຈະໃຫ້ຜົມທຳຍັງໄງລະ? ເອົ້າ ພີ່ນ້ອງຜູ້ຟັງທີ່ເຄົາລົບ ຢ່າໃຫ້ມັນບົດຮຽນເກົ່າກັບຄືນມາເດີ. ດັ່ງນັ້ນພີ່ນ້ອງ ພວກເຮົານີ້ ຖ້າສະໜັບສະໜູນລາຊະວົງແມ່ນຫຍັງ? ມັນເປັນພະລັງງຽບ ມັນເປັນພະລັງອັນຊອບທຳໃດ໋ພີ່ນ້ອງ. ລາຊະວົງນີ້ ມືເພິ່ນບໍ່ເປື້ອນເລືອດ. ເຈົ້າສຸລິວົງ ພະເຈົ້າຊີວິດ ອົງມົງກຸດລາຊະກຸມານ ເຈົ້າທາຍາດ ເຈົ້າສຸລິວົງສະຫວ່າງ ມືບໍ່ໄດ້ເປື້ອນເລືອດພວກນີ້ນະ. ເປັນຄົນບໍລິສຸດ ບໍ່ໄດ້ກອບໂກຍໂກງກິນ ບໍ່ໄດ້ກິນບ້ານກິນເມືອງ ບໍ່ໄດ້ສໍ້ລາດບັງຫຼວງ ບໍ່ໄດ້ເອົາເງິນໄປຊື້ລົດ ບໍ່ໄດ້ຂາຍແຜ່ນດິນ ບໍ່ໄດ້ຂາຍປ່າໄມ້ ບໍ່ໄດ້ຂາຍບໍ່ແຮ່. ເປັນເຈົ້າແຕ່ບໍ່ໄດ້ຂາຍບໍ່ແຮ່ ບໍ່ໄດ້ຫາເງິນ ບໍ່ໄດ້ກອບໂກຍ ບໍ່ໄດ້ໃຊ້ຍົດ ບໍ່ໄດ້ໃຊ້ອຳນາດ. ດັ່ງນັ້ນ ຖ້າລວມກັບເພິ່ນນັ້ນ ຄົນລາວບໍ່ຕ້ອງເຮັດຫຍັງແຮງ. ດຽວນີ້ລັດຖະບານອົດສະຕຣາລີໄດ້ສຶກສາແລ້ວ ສຶກສາການມາຂອງເຈົ້າສຸລິວົງສະຫວ່າງນີ້ ແໝ ມັນເກີດອະໄລຂຶ້ນນີ້ນະ ມັນເກີດອະໄລຂຶ້ນນະ? ທອນຮູ້ຈັກແມ່ນບໍ່? ຂ້າມແກ້ງກະເບົາແມ່ນບໍ່ທອນ? ທອນຮູ້ຈັກເນາະ. ຮູ້ໝົດແຫຼະ ເຮົາເວົ້າຄວາມຈິງອັນນີ້ນະ. ດັ່ງນັ້ນພີ່ນ້ອງ ໃນເມື່ອວ່າລາຊະວົງຂອງເຮົານີ້ ຄວາມບໍລິສຸດນີ້ນະ ມັນຈະເປັນພະລັງອັນມະຫາສານທາງຈິດວິນຍານ ທາງຈິດວິນຍານ ທາງສາສະໜາ ທາງສັງຄົມ ທາງຕ່າງປະເທດ ໄປບ່ອນໃດກໍມີພະລັງບໍລິສຸດ ເຂົາຮ້ອງວ່າພະລັງບໍລິສຸດ. ເບິ່ງ ສ່ຽວຂ້ອຍສົ່ງຂ່າວມານີ້ ເບິ່ງຜູ້ດຽວກັນເດີພີ່ນ້ອງເດີ ແປັບດຽວ ລາງເທື່ອມັນມີຂ່າວດ່ວນເນາະ. ໂອ້ ສ່ຽວສົ່ງຄລິບມາໃຫ້ແລ້ວ ຈະມາລົງ ຂອບໃຈຫຼາຍໆເດີສ່ຽວເດີ ສົ່ງມາຫຼາຍໆ ສົ່ງຄລິບແບບນີ້ລະ ສັ້ນໆແບບນີ້ລະ ວິດີໂອສັ້ນໆນີ້ ເຮົາຊິເອົາມາຕໍ່ໃສ່ເພງເດີ ຂອບໃຈຫຼາຍໆສ່ຽວ. Thank you. Thank you ເດີ ສ່ຽວເດີ ຈັບມື ຈັບມື ທຳໜ້າທີ່ດີຫຼາຍ. Thank you ເດີ ຈະເອົາມາປະກອບເພງເດີ. ມື້ນີ້ເຮົາຈະປັບເພງດີໆ ແລ້ວເຮົາຈະປະກອບໄປອີກ ຈະເຮັດເປັນອັນຈັງຫວະເຊິ້ງ ແລະ ຈັງຫວະຮິບຮອບຕໍ່ເນາະ. ແນວໃດກໍຕາມພີ່ນ້ອງ ແມ່ນແລ້ວ ທອນ 1977 ເຈົ້າເຫັນດີ ຂ້ອຍຮູ້ດີ ເຂົາມາຮັບອາວຸດ ພວກນີ້ມາຮັບອາວຸດ 1977 78 ເຂົາມາຮັບນະ. ດັ່ງນັ້ນແຫຼະ ດັ່ງນັ້ນພີ່ນ້ອງ ຕໍ່ໄປນີ້ແມ່ນໃນອາເມລິກາຕ້ອງຍິ່ງໃຫຍ່ ໃນຝຣັ່ງເສດຕ້ອງຍິ່ງໃຫຍ່. ຝຣັ່ງເສດມອບໃຫ້ຄົນຝຣັ່ງເສດ, ອາເມລິກາມອບຄົນອາເມລິກາ, ການາດາ ຂ້າພະເຈົ້າເປັນຜູ້ໜຶ່ງທີ່ມີປະສົບການ. ຂ້າພະເຈົ້າຈະຂໍຄວາມຮ່ວມມືຈາກລັດຖະບານ, ຈາກເຈົ້າເມືອງ, ຈາກເຈົ້າແຂວງ, ຈາກປະເທດນີ້ທີ່ຂ້າພະເຈົ້າຢູ່ນີ້ນະ, ຮັບຕ້ອນສະເດັດຢ່າງຍິ່ງໃຫຍ່. ອັນນີ້ຂ້າພະເຈົ້າປະກາດໄວ້ແລ້ວໃດ໋, ຮ່ວມກັບຄົນລາວທັງໝົດນີ້ແຫຼະ. ເພາະວ່າການປະສົບການຂອງຂ້າພະເຈົ້ານັ້ນເປັນບົດຮຽນອັນຍິ່ງໃຫຍ່. ຂ້າພະເຈົ້າຮັບສະເດັດສອງຄັ້ງ ດ້ວຍອັນມືອັນນ້ອຍໆຂອງຂ້າພະເຈົ້ານີ້ນະ, ເຫື່ອແຮງຂອງຂ້າພະເຈົ້ານີ້ນະ. ຄົນອື່ນມັນຂັດຂວາງ, ຂັດຂວາງບໍ່ຢູ່ຈັ່ງແລ່ນໄປ. ເຂົາຂັດຂວາງບໍ່ໄດ້ໃດ໋. ເຂົາຂັດຂວາງຂ້າພະເຈົ້າບໍ່ໄດ້ຕອນນັ້ນ 1996 ແລະ 1999. ພວກ ຝ່າຍຄອມມິວນິດຢູ່ໃນນີ້ນະ ພວກທີ່ຍົງຄອມມິວນິດນີ້ຂັດຂວາງພີ່ນ້ອງ ແຕ່ບໍ່ສຳເລັດ. ເຮັດທຸກສິ່ງທຸກຢ່າງເພື່ອເຕະຂາໄວ້ ດຶງຈອງໄວ້ ເຂົາທຳນະ. ຂອບໃຈເດີສ່ຽວເດີ ສົ່ງມາຫຼາຍໆໃນນີ້ແຫຼະ ສ່ຽວປະກອບໃຫ້ມັນເບິດເພງນັ້ນ. ຕ້ອງການຕົວນີ້ແຫຼະ. Thank you. ພີ່ນ້ອງຈາກອົດສະຕຣາລີເພິ່ນສົ່ງມາໃຫ້ ສົ່ງວິດີໂອສົດໆ ຮ້ອນໆ ມາໃຫ້ໂລດ. ຂອບໃຈຫຼາຍໆເດີ. ດັ່ງນັ້ນ ໃນເມື່ອວ່າເປັນເຊັ່ນນີ້ ພວກເຮົາຕ້ອງເດີນໜ້າ. ເຫັນບໍ່? ເຫັນຄວາມເປິເປື້ອນແມ່ນບໍ່ທອນ? ທອນໄປເບິ່ງແລ້ວກໍເຫັນແມ່ນບໍ່ລະ? ເຂົາຈະບໍ່ເວົ້າດອກ ເປັນປະເທດ ເປັນຄວາມໝັ້ນຄົງຂອງປະເທດໄທເພິ່ນ ເຮົາໄດ້ບອກໄປແລ້ວ ເຮົາໄດ້ບອກໄປແລ້ວ ແຕ່ເພິ່ນບໍ່ໃສ່ໃຈ ແຖມເພິ່ນຊິມາດູຖູກເຮົາອີກ. ຂ້າພະເຈົ້ານີ້ແມ່ນປະສົບການທີ່ສຸດໃນເລື່ອງນີ້ນະ. ຄອມມິວນິດໄປຈັ່ງໃດ ຂ້າພະເຈົ້າເບິ່ງຮອດບາດຍ່າງພຸ້ນ ຄອມມິວນິດນະ. ຂ້າພະເຈົ້າຊຳນານຂະໜາດນັ້ນພຸ້ນເດ້ພີ່ນ້ອງ ເບິ່ງຮອດບາດເວົ້າ ເບິ່ງຮອດທ່າທີພຸ້ນນະ. ອັນນີ້ຂ້າພະເຈົ້າເປັນຜູ້ຊຳນານການເລື່ອງຄອມມິວນິດ. ແມ້ແຕ່ໝູ່ດຽວກັນ ຖ້າມັນເປັນຄອມມິວນິດນະ ມັນເວົ້າອອກມາສອງຄວາມ ຂ້າພະເຈົ້າຮູ້ໂລດ. ອັນນີ້ແທ້ໆໃດ໋ ຜູ້ໃດເປັນຝ່າຍໃດຝ່າຍໃດ ຂ້າພະເຈົ້າຈຳແນກອອກໂລດໃດ໋. ຕໍ່ເບິ່ງສອງບາດ ຮູ້ຈັກໂລດວ່າມັນໄປຝ່າຍໃດ ມັນນິຍົມຫຍັງ. ຂອບໃຈເດີທອນເດີ. ດັ່ງນັ້ນພີ່ນ້ອງ ການລວມກັນກັບລາຊະວົງນີ້ ມັນຊິດີໄດ໋ພີ່ນ້ອງ ມັນຊິໂຕ້ນບາດຫຼ້າ ໝາກແຕງຊ້າງໜ່ວຍປາຍ. ຄົນລາວເຮົານີ້ບໍ່ໄດ້ຈຳເປັນໃຊ້ຄວາມຮຸນແຮງ ແຕ່ຮັກສາປະເທດໄວ້ໄດ້. ມະຫາອຳນາດເຂົາລົບກັນ ໃຫ້ເຂົາລົບກັນໄປ. ອາເມລິກາລົບກັບຈີນ ຫຼືຍີ່ປຸ່ນລົບກັບຈີນ ໃຫ້ເຂົາລົບກັນໄປ ເຂົາສູ້ ເຂົາສູ້ ເຂົາສູ້ກັນໄປ. ແຕ່ເຮົານີ້ຈະຢູ່ລອດ ເນື່ອງຈາກວ່າເຮົາຢູ່ໃນອາເມລິການີ້ລ້ານກວ່າຄົນ, ເຮົາຢູ່ໃນການາດານີ້ກໍຫຼາຍແສນຄົນ, ເຮົາຢູ່ໃນຝຣັ່ງເສດກໍຫຼາຍແສນຄົນ, ເຮົາຢູ່ໃນອົດສະຕຣາລີກໍເຕັມໄປເບິດ, ລ້ວນແຕ່ມີຄົນມີຄວາມຮູ້ຄວາມຫຼັກ. ສາທຸເດີພີ່ນ້ອງເອີຍ. ຂໍໃຫ້ບຸນວາດສະໜາຄົນລາວກັບຄືນມາສູ່ສຸຂະພາບປົກກະຕິເດີມເດີ. ຂໍໃຫ້ໂລກນີ້ ສິ່ງສັກສິດໃນສາກົນນະໂລກນີ້ ໃນປີໃໝ່ນີ້ ຂ້າພະເຈົ້າປາດຖະໜາເຫັນຄົນລາວລວມກັນເປັນປະຊາທິປະໄຕພີ່ນ້ອງ, ລວມກັນຕາສະຫວ່າງ ຕາສະຫວ່າງ. ແຕ່ວ່າຂ້າພະເຈົ້າດີໃຈນຳພີ່ນ້ອງຊາວອົດສະຕຣາລີເດີ. ບຣາໂວ ບຣາໂວ ຄົນລາວທີ່ມາລວມເດີ, ບໍ່ເຂີນບໍ່ອາຍ. ຜູ້ໃດກໍຢາກຖ່າຍຮູບ, ຜູ້ໃດກໍຢາກພົບ, ຜູ້ໃດກໍຢາກເຫັນ. ອັນນີ້ເປັນຄວາມພາກພູມໃຈເດີ ຄົນອົດສະຕຣາລີເດີ, ຄົນນິວຊາວເວວເດີ. ບໍ່ອາຍ ບໍ່ເຂີນ. ປູພົມແດງໃຫ້ອີກ ເຕັມວັດເລີຍພົມແດງນັ້ນ. ປູພົມແດງເຕັມວັດເລີຍພີ່ນ້ອງ. ເປັນເງິນມະຫາສານ. ປູພົມແດງເຕັມວັດເລີຍພີ່ນ້ອງ, ເຕັມສະຖານທີ່ເລີຍ. ນັ້ນລະ ພີ່ນ້ອງລາວໃນອາເມລິກາເດ້ ພວກທ່ານ ຖ້າພວກທ່ານບໍ່ຈັກວິທີເຮັດ ລວມກັນບໍ່ໄດ້ ຍ້ອນວ່າຄວາມຂັດແຍ່ງ, ຍ້ອນບໍ່ລົງລອຍ, ໃຜກໍຢາກເປັນເອກເປັນໂທ, ບໍ່ຕ້ອງ. ຄວາມຢາກເປັນເອກເປັນໂທບໍ່ຕ້ອງ, ລວມກັນທຸກຝ່າຍເລີຍ. ລາວນອກ 50 ປີສະເຫຼີມສະຫຼອງລາຊະວົງມາ, ບໍ່ຕ້ອງມີເລື່ອງອື່ນ. ລວມລາວນອກສະເຫຼີມສະຫຼອງ 50 ປີ, ທຸກວັດໃນອາເມລິກາ, ທຸກສັງຄົມໃນອາເມລິກາ ເຕົ້າລວມກັນບ່ອນດຽວ. ຂໍພັກໃຫຍ່ໆໃນວໍຊິງຕັນ ຫຼືຂໍພັກໃຫຍ່ໆໃນບ່ອນທີ່ມັນເກັບຄົນໄດ້ເປັນຫຼາຍແສນ. ຂໍເຈົ້າໜ້າທີ່, ຂໍກອງກຳລັງຂອງຄົນລາວມາລວມກັນຮັບຕ້ອນສະເດັດ. ນາຍພົນວັງປາວເຄີຍເຮັດມາແລ້ວ, ແຕ່ວ່ານາຍພົນວັງປາວນະ ເພິ່ນໄປແຕ່ການເມືອງ, ເພິ່ນໄປແຕ່ການທະຫານເພິ່ນ, ການເມືອງກັບຄົນລາວເພິ່ນບໍ່ນັ້ນປານໃດ. ຄວາມອ່ອນແອ, ຄວາມຜິດພາດມັນມີຢູ່ບ່ອນນີ້ພີ່ນ້ອງ. ຖ້າເພິ່ນບອກວ່າບໍ່ໄດ້ແມ່ນສ່ວນໃດ, ຂໍໃຫ້ຄົນລາວລວມກັນເບິດ, ພີ່ນ້ອງມົ້ງກັບພີ່ນ້ອງລາວກໍບໍ່ແຍກກັນ. ແຕ່ໃນອາເມລິກາ ນາຍພົນວັງປາວເຮັດ, ຂ້າພະເຈົ້າຊິເວົ້າຄວາມຫຼັງໃຫ້ຟັງເດີ. ສະບາຍດີທ່ານວິສານ. ນາຍພົນວັງປາວຜິດພາດຢູ່ບ່ອນໃດ? ເພິ່ນເສຍໄປແລ້ວ, ຂ້າພະເຈົ້າຊິເວົ້າ. ຂ້າພະເຈົ້າເຄີຍໄດ້ເວົ້າ, ໄດ້ຕອບໂຕ້ກັບນາຍພົນວັງປາວ. ຄັນໃຫ້ພີ່ນ້ອງມົ້ງເປັນເຈົ້າພາບ, ສ່ວນຫຼາຍເຂົາບໍ່ຮູ້ຄວາມລາວ. ເດັກນ້ອຍເກີດໃໝ່ບໍ່ຈັກຄວາມລາວ, ບໍ່ຈັກປະເພນີຮີດຄອງລາວເລີຍ. ແລ້ວໜຶ່ງ ຄົນລາວບໍ່ຍອມເສຍປຽບ. ຄັນຄົນພີ່ນ້ອງມົ້ງຈັດ, ຄົນລາວນີ້ນ້ອຍ ເຂົາຊິໄປ ເຂົາໄປຢູ່ຈຳນວນໜຶ່ງ ແຕ່ຈຳນວນຫຼວງຫຼາຍບໍ່ຮ່ວມມື. ເປັນຫຍັງ? ສະບາຍດີຄຳແກ້ວ ບ່ອນນັ້ນນີ້ເດີ ເຂົາຖືວ່າພີ່ນ້ອງມົ້ງນັ້ນເປັນຊາດສ່ວນນ້ອຍ ເປັນເຜົ່າ. ແນວນັ້ນກະຖືກ ແນວນັ້ນມັນກະຖືກ ເພາະວ່າພີ່ນ້ອງມົ້ງຢູ່ໃນພູ ຄວາມຄິດກະຕ່າງ ວັດທະນະທຳກະຕ່າງ ແຕ່ພີ່ນ້ອງມົ້ງຢ່າລືມໃດ໋ ມາອາໄສປະເທດລາວນີ້ ພະເຈົ້າແຜ່ນດິນໃດ໋ເປັນຜູ້ຮັບຕ້ອນ ແລະເຈົ້າຊິແຍກພັກແຍກພວກ ຢາກເປັນເອກເປັນໂທ ບໍ່ໄດ້ພີ່ນ້ອງມົ້ງ. ຂ້າພະເຈົ້າຂໍເວົ້ານຳ ຂ້າພະເຈົ້າເວົ້ານຳນາຍພົນວັງປາວໂດຍຕົງໂລດ ອັນນີ້ນະ. ຂ້າພະເຈົ້າໄປເຟຣສໂນ ຂ້າພະເຈົ້າໄປແມ່ນຫຍັງນີ້ນະ ເມືອງອັນນີ້ນະ ຂ້າພະເຈົ້າໄປຢູ່ເມືອງອີ່ຫຍັງຈັດນີ້ນະ ໃກ້ໆກັບມິນນີໂຊຕານີ້ນະ. ດຽວ ລືມອີກແລ້ວເມືອງອັນນີ້ນະ. ນາຍພົນວັງປາວໄປຈັດຢູ່ຫັ້ນ ຂ້າພະເຈົ້າກໍໄປ ມີກອງທະຫານມາຕ້ອນຮັບ ມີລັດຖະບານ ມີເຈົ້າໜ້າທີ່ ມີເຊນາເຕີ ມີນັກການເມືອງມາ ແຕ່ວ່າຄົນລາວນັ້ນນ້ອຍໆ. ພີ່ນ້ອງມົ້ງມາຫັ້ນນະ ຈົນບໍ່ມີບ່ອນຈອດລົດ ເຕັມ ນັບວ່າຫຼາຍແສນຄົນລະມານະ. ເກັບເງິນໃສ່ກະຕ່ານີ້ຈົນກອງເຈັງເພັງ ຜູ້ໃດມາກໍຖິ້ມເງິນໃສ່ ຜູ້ໃດມາກໍຖິ້ມເງິນໃສ່ ເຕັມກະຕ່າພີ່ນ້ອງ ລົ້ນກະຕ່າເງິນໂດລານີ້ນະ. ແຕ່ວ່າເງິນນັ້ນໄປໃສ ຂ້າພະເຈົ້າບໍ່ຮູ້ ໄດ້ຄອນໂທຣນບໍ່ ບໍ່ຮູ້ ແລ້ວເງິນນັ້ນມັນໄປໃສ? ສຸດທ້າຍບໍ່ຈັກເງິນໄປໃສ ເອົາໄປເຮັດຫຍັງເງິນ? ນີ້ ເຂົາກໍໄປສ້າງຂອງເຂົານັ້ນແຫຼະ ແຕ່ວ່າກັບຄົນລາວບໍ່ມີ ມີນ້ອຍ. ແຕ່ທະຫານຄົນລາວໄປບໍ່ ໄປຮ່ວມ ໄປ ເພາະວ່າມີນາຍພົນທອງລິດຢູ່ຫັ້ນ. ດັ່ງນັ້ນມັນຈະບໍ່ສຳເລັດ. ດັ່ງນັ້ນເລື່ອງແຍກເຜົ່າແຍກພັນນີ້ນະ ບໍ່ໄດ້ແລ້ວ. ເຈົ້າກະໄທດຳ ຂ້ອຍກະມົ້ງ ຜູ້ນີ້ກະຂະມຸ ເຈົ້າຕ້ອງເວົ້າລາວເບິດ ມານຳກັນເບິດ ຢ່າຟ້າວແຍກ. ໄທດຳຂະມຸແມ່ນຫຍັງກໍຢ່າຟ້າວແຍກ. ດຽວນີ້ໄທດຳຈຳນວນໜຶ່ງກໍຂຽນຕົວໜັງສື ບໍ່ຢາກຂຽນລາວເດ້ ຢາກຂຽນຕົວໜັງສືໄທດຳອີກໄດ໋ພຸ້ນນະ. ບໍ່ມີດອກປະເທດໄທດຳ ຂ້າພະເຈົ້າຊິບອກໃຫ້. ຢ່າຊິຝັນອີກ. ຄັນຊິຂຽນປານໃດກໍຂຽນ ຂຽນໂຕໄທດຳນະ ແຕ່ມັນບໍ່ມີປະເທດໄທດຳ. ຄົນໄທດຳຕ້ອງຮູ້ຈັກວ່າເປັນລາວ ຄັນຢູ່ເມືອງລາວໃດ໋. ຄັນຢູ່ເມືອງແກວກໍຕ້ອງວ່າເປັນແກວ ເບິດເທົ່ານັ້ນທີ່ມັນຈະເປັນໄດ້. ໄທດຳຢູ່ເມືອງລາວກໍເປັນລາວ ໄທດຳຢູ່ເມືອງແກວກໍເປັນແກວ ເບິດເທົ່ານັ້ນພີ່ນ້ອງ. ມັນບໍ່ມີເມືອງໄທດຳ ປະເທດໄທດຳ ບໍ່ມີ. ອັນນີ້ເດີ ຈື່ໄວ້ເດີພີ່ນ້ອງເດີ ດ້ານການເມືອງໄດ໋ລະ ຂ້າພະເຈົ້າເວົ້ານີ້ນະ. ທ່ານຢາກຂຽນກໍຂຽນ ຂຶ້ນໄປຢູ່ເທິງພູຈະລ່ອງແຈ້ງ ຂຽນໂຕມົ້ງ ບໍ່ຢາກຂຽນໂຕລາວ ຂຽນໂຕມົ້ງ. ແຕ່ບໍ່ມີປະເທດມົ້ງ ຂ້າພະເຈົ້າຊິບອກໃຫ້ ບໍ່ມີ. ໄປເອົາສິບສອງປັນນາຈີນກໍບໍ່ໃຫ້ ໄປເອົາຢູ່ໃສລະ? ຊິມາເອົາຢູ່ເມືອງລາວ ລາວກໍບໍ່ໃຫ້ອີກ. ອັນນີ້ກໍໄດ້ ຊິລາວຝ່າຍຊ້າຍ ຊິລາວຝ່າຍຂວາ ເຂົາກໍບໍ່ໃຫ້. ປະເທດມົ້ງນີ້ນະ ບໍ່ມີເດີພີ່ນ້ອງເດີ. ອັນນີ້ແຫຼະ ຄົນລາວຕ້ອງລວມກັນທຸກເຜົ່າທຸກຝ່າຍ ໃຫ້ໃຈກວ້າງໆ. ພີ່ນ້ອງມົ້ງກໍໃຫ້ໃຈກວ້າງເດີພີ່ນ້ອງເດີ ໃຫ້ເປີດກວ້າງ ໃຫ້ຮ່ວມມື. ຂ້າພະເຈົ້ານີ້ເຫັນພີ່ນ້ອງມົ້ງເຂັ້ມແຂງ ຕົບມືໃຫ້ ຕົບມືໃຫ້. ແຕ່ຢ່າແຍກ ຢ່າແຍກເຜົ່າແຍກພັນ. ລາຊະວົງເຈົ້າສຸລິວົງນະເປັນໃຜ? ເຈົ້າສຸລິວົງເປັນເຈົ້າຂອງຄົນລາວທັງໝົດໃນປະເທດ. ຂອບໃຈນ້ອງທະນະພອນ. ຈຳເປັນອ້າຍກໍຕ້ອງໄດ້ເວົ້າ. ຄັນບໍ່ຈຳເປັນອ້າຍບໍ່ໄດ້ໄປ. ອ້າຍຊິໄປແຊກແຊງເຮັດຫຍັງ? ບໍ່ມີສ່ວນແຊກແຊງດອກ. ແຕ່ວ່າອ້າຍຮູ້ແລ້ວວ່າຄອມມິວນິດບໍ່ດີ ແລະຄົນອີສານຍັງຊິໄປຫຼົງຢູ່ຫັ້ນນະ ຍັງຊິໄປເປັນເຄື່ອງມືໃຫ້ເຂົາຢູ່. ອ້າຍກໍຕ້ອງເວົ້າ ນ້ອງທະນະພອນ ຕ້ອງເວົ້າ. ຄັນບໍ່ເວົ້າ ອ້າຍກໍເສຍຊາດເກີດຕິ ເສຍເຊື້ອ ເສຍພໍ່ ເສຍແມ່ ເສຍເບິດຕິ. ຮູ້ມາແລ້ວ ຜ່ານມາແລ້ວ ເຈັບມາແລ້ວ ຍັງບໍ່ຮູ້. ມັນບໍ່ແມ່ນຈົກຫ້າລ້າງສິບ. ຄັນຈົກຫ້າລ້າງສິບແລ້ວບໍ່ບອກກັນ. ໃຜເຄີຍບໍ່ສະໄໝກ່ອນ ເຂົາເອົາໄປຫຍັງໄປໃສ່ໄວ້ໃນຫັ້ນ ຂອງເໝັນໆນະ ຈົກເຂົ້າໄປແລ້ວ ບໍ່ບອກໃຜ ມາບອກ ໂອ້ຍ ຄັກໆ ເຂົາວ່າ ມາບອກໃຫ້ຜູ້ໄປຈົກອີກ ເຂົາຮ້ອງຈົກຫ້າລ້າງສິບ. ຂ້ອຍບໍ່ແມ່ນຄົນນັ້ນເດ້ ບໍ່ແມ່ນຄົນຈົກຫ້າລ້າງສິບເດ້. ແມ່ນແຫຼະ ຕ້ອງລວມກັນທຸກພັກທຸກຝ່າຍ ບໍ່ຈັກຂະມຸ ບໍ່ຈັກລາວ ເບິດທັງປະເທດ ທັງໃນທັງນອກ. ຕ້ອງການ ຄົນທຸກເຜົ່າທຸກພັນຕ້ອງການຢູ່ດີກິນດີ ຢູ່ເທິງພູເທິງຜາກໍໃຫ້ມີເງິນເດືອນອັນດຽວກັນ ມີສະຫວັດດີການອັນດຽວກັນ ທົ່ວປະເທດລາວຕໍ່ໄປ. ເຫັນບໍ່ ຢູ່ໃນການາດາ ເຈົ້າຊິຢູ່ພຸ້ນ ຢູ່ຈອມດອຍພຸ້ນ ເງິນອອກມາປຶບ ສະຫວັດດີການຜູ້ເຖົ້າ.